ຫ້ວຍນີ້ ເຫັນກົກໝາກອັນນີ້ ຄືໝາກໄຮນີ້. ແລ້ວມີກະຮອກຊິເຂົ້າຫຼາຍ ຍິງກະຮອກຕົກໂຕໜຶ່ງລະ. ນີ້ກໍ 7 ໂມງຫຍັງ ຄິດວ່າຊິເຂົ້າອີກ ບໍ່ເຂົ້າລະ. ດຽວໄປເກັບຕົວຮອກກ່ອນ. ຕົວນົກບາງຢ່າງນີ້ກໍເຂົ້າຢູ່ ນົກຈະຫຼົກ ນົກຄວາກ ແຄມຫ້ວຍເລີຍເນາະ. ຮອກນ້ອຍ. ຕົວດຽວນີ້. ມື້ນີ້ຖືວ່າບໍ່ໝານປານໃດເນາະ. ດຽວນີ້ກະ 2 ໂມງປາຍ 3 ໂມງລະ. ມື້ເຊົ້າເຮົາໄດ້ແຕ່ຮອກໂຕດຽວ. ກະເຮົາຍິງນົກຕົກໄປ 10 ປາຍໂຕ ໃຫ້ເຂົາເຈົ້າເກັບໃຫ້ຢູ່ລຸ່ມ ໄດ້ແຕ່ເຈັດໂຕວ່າຊັ້ນ. ຊອກບໍ່ເຫັນ ມັນຮົກແຮງ ເຮົາລະບໍ່ຍິງ. ແລ້ວມື້ກີ້ເຮົາຍິງຮອກຕົກໄປໂຕໜຶ່ງ ຍິງຢູ່ງາ ມັນ ນົກກະເຂົ້າຢູ່ ແຕ່ມັນບໍ່ມີຜູ້ເກັບໃຫ້ລະ ເຂົາເຈົ້າເກັບໄປໄວ້ລະ ເຂົາເຈົ້າເມືອລະ. ເຮົາຊິຖ່າຍຍິງໂຕຮອກ ນົກຄວາກ ນົກຂຽວກະເຂົ້າຢູ່. ເບິ່ງຄັນມັນມາງາທີ່ວ່າຕົກໃສ່ນ້ຳແລ້ວຈຶ່ງຊິຍິງເອົາ. ວ່າຊິໃສ່ສະໂຄບແຄມ ແຕ່ວ່າມັນ ປືນເຮົາມັນລົດຄ້ອນ ມັນດຶງບໍ່ຂຶ້ນ ມັນຖືກນ້ຳ ມັນຝືດ ມັນຍາກ ເຮົາກໍເລີຍວ່າຢ່າແຫຼະ. ຍັດເທື່ອລະລູກ ມັນພັດ ມັນບໍ່ໄດ້ໃຈ. ແຕ່ຄັນຫ່າງປານໃດລະຕ້ອງໃຫ້ໄດ້ຍິງເລີຍ ຈຶ່ງສະບາຍ. ເອົາ ຫາຕິດຕາມເບິ່ງນຳກັນ. ນີ້ກໍ 4 ໂມງປາຍລະ ຮອກບໍ່ເຂົ້າເລີຍ. ໂອ້ ຮອກເຂົ້າໄດ້ຕົວດຽວ ຍິງຕົກຕົວນັ້ນ. ມື້ວານນີ້ເຂົ້າຈົນ 1 ໂມງ ຍະຍະໆຢູ່ ຈົນຮອດ 6 ໂມງ 6 ໂມງປາຍ. ມື້ເຊົ້ານີ້ກໍບໍ່ເຂົ້າ. ດຽວຊິລົງໄປເກັບຮອກຕົວນັ້ນກ່ອນ. ທາງລົງ ມັນບໍ່ມີໝ່ອງຢູ່ເນາະ. ມື້ວານນີ້ເຮົາຍິງຕັ້ງສາກພຸ້ນ. ມື້ນີ້ລະຫາແລ້ວມານັ່ງຢູ່ພີ້ ຟັງ. ໄປ ລົງໄປເກັບຮອກກ່ອນ. ໂອ້ ຊໍຊິເຫັນຮອກກັນນະ. ໂອ້ ໄຮ່ຮົກແທ້ຮົກວ່າ. ອ້າໂຕ ຫາຍແຕ່ວ່າເຫັນ. ກາງຫົວເລີຍເນາະ ແນໃສ່ກາງຫົວເລີຍ ພໍດີມັນປິ່ນໜ້າມາ. ກໍດຽວວ່າຊິບໍ່ເຫັນ ຖອດໃຈລະ. ຊອກເມື່ອຍແຮງ ມັນໝຸ່ນໄປໝຸ່ນໄປ ເຮົາວ່າເຫັນ. ເບິ່ງມື້ນີ້ຊິໄດ້ຈັກໂຕເລີຍເນາະ. ມາ ຫາລຸ້ນນຳກັນ. ອໍ ບໍ່ເຫັນເນາະ ເຮົາຍິງໂຕບາງຢ່າງນີ້ 3 ບາດ ຍິງໂຕດຽວ ສົງໄສມັນບໍ່ຕາຍ ຊອກເລືອດກໍບໍ່ເຫັນ ແຕ່ວ່າຕົກຄັກແນ່ລະ. ໂອ້ ກະຝຸ່ນນີ້ຫົກແຮງ. ຂຶ້ນມາຍ່າງມາ ເພິ່ນວ່າມາເຫັນຮອກຕົກນ້ຳນີ້ ຈົມຢູ່ນ້ຳພຸ້ນ. ບໍ່ຮູ້ວ່າຂອງນ້ອງຊາຍຍິງບໍ່ ແຕ່ວ່າມື້ເຊົ້າເຮົາກໍໄດ້ໂຕໜຶ່ງລະ. ໜ້າບໍ່ແມ່ນຂອງນ້ອງຊາຍ ກໍແມ່ນຂອງເຮົາແຕ່ວານນີ້. ມື້ວານນີ້ເຮົາກໍຍິງຊອກບໍ່ເຫັນ ຕົກແຖວໆນ້ຳນີ້ແຫຼະ. ມື້ເຊົ້ານີ້ນ້ອງຊາຍກໍຍິງຕົກນ້ຳຊອກບໍ່ເຫັນ ແຕ່ວ່າເຮົາໄດ້ໂຕໜຶ່ງລະມື້ເຊົ້ານີ້. ຍັງບໍ່ທັນເນົ່າເທື່ອ ໄດ້ຢູ່ ຕະປູເຈາະໝົດ. ມາມືດໂພດ ຈົນວ່າ 6 ໂມງ 6 ໂມງປາຍຈຶ່ງມາຮອກ ມາກໍເຂົ້າແຕ່ສອງໂຕ ຍິງໄດ້ໂຕດຽວ ໂຕໜຶ່ງພັດບໍ່ທັນຍິງຊ້ຳ. ໂອ້ ບໍ່ໝານເນາະເຮົາ. ຖ້າເບິ່ງທີມງານອີກສາມສີ່ຄົນເປັນຈັ່ງໃດ. ອີກຜູ້ໜຶ່ງຢູ່ມໍ່ເຮົານີ້ກໍຄືວ່າໄດ້ຍິນສຽງປືນແຕ່ບາດດຽວ ຄືຊິບໍ່ໝານດອກ. ແຕ່ວ່າຖ້າເບິ່ງອີກສາມຄົນຫັ້ນ ກໍໄປເລາະໄກເຮົາລະ ຢູ່ໝ່ອງເກົ່ານີ້ ເຝົ້າບ່ອນນອນນີ້. ໄປ ກັບກ່ອນເຮົາບັດນີ້ ໄປໜຶ້ງເຂົ້າໜຶ້ງນ້ຳຖ້າເຂົາເຈົ້າ. ບໍ່ໝານ ບໍ່ໝານ ຮອກບໍ່ເຂົ້າເລີຍມື້ນີ້. ຜົນງານ ຜົນງານ ນ້ອງຊາຍກັບອ້າຍເພິ່ນ ມີແຕ່ຮອກແດງ ຮອກແດງລ້ວນ. ຖືວ່າເຮົານີ້ ມື້ນີ້ໄດ້ແຕ່ຮອກແຕ່ສາມໂຕ ໝານ. ນີ້ຜົນງານທີມງານເຮົາ ຄັກໆໆໆ. ບໍ່ໄດ້ຢູ່ນຳດຽວວ່າສອງຄົນເຈົ້າ. ຕອນແລງຈຶ່ງຢູ່ນຳດຽວ ຕອນແລງຈັ່ງໄປ ຄັນມີເຂົ້າແລ້ວ ກູນອນຢູ່ພຸ້ນ. ໂອ້ ເຈົ້າສອງຄົນນອນຢູ່ພີ້ ບໍ່ມາເລີຍແຫຼະ. ບໍ່ໂທຫາ ດຽວມື້ອື່ນຕອນເຊົ້າໄປນັ່ງເຝົ້າໃໝ່. ໂທຫາ ບໍ່ມີ ຊ້ຳບໍ່ມີ ເອົາຊ້ຳ. ຜົນງານນອນປ່າ 3 ມື້ 3 ຄືນ 4 ມື້ ບໍ່ໝານ ບໍ່ໝານ. ຢ່າອາລົມສະຕໍຣີເນາະ ຊັ້ນວ່າເຂົາຊິໂທມາວ່າ ເອົາຢູ່ໃສໄປນຳແດ່. ໂອ້ຍ ເບິ່ງແມ້ ເສຍຮອກບັກຫຼາຍເນາະ. ແຮງຮອກບໍ່ຊ່າງຍົວະຜູ້ຄົນເດ້. ມື້ໜ້າມາທາງຫ້ວຍຕາງນາຍມື້ໜ້າ ເຈົ້າພິສູດເບິ່ງແມ້ເຈົ້າ. ກູບໍ່ໃຫ້ເດີ ຂຶ້ນເປັນ 20 30 ເອົາລົດຊິງມາເອົາມື້ໜ້າ ມາທາງນີ້ເອົາ. ເຮົາບໍ່ໄດ້ອັດ ບໍ່ໄດ້ຖ່າຍສະໂຄບແຄມ. ໂອ້ຍ ມາທາງນີ້ມີຮອດຕະໝາເຮົາ ແມ່ນຄືເບິ່ງເນາະ ສາຍລົມໄປລ້າງມື. ດຽວນີ້ກະ 9 ໂມງຍ່າງລະ ເດີນທາງກັບເນາະ. ປັ່ນຮອກໄດ້ຜູ້ລະເຈັດແປດໂຕນີ້ແຫຼະ ແລ້ວກໍໂຕນົກໂຕໜຶ່ງ ໂຕສອງໂຕ ຖືວ່າບໍ່ໝານປານໃດເນາະ. ປືນເຮົາກໍພາດຫຼາຍ ເຮົາປ່ຽນສັບໄປສັບມາ ລູກສະຫຼັກ ລູກຫົວໂດມ ສະຫຼັກຫົວໂດມຢູ່ຫັ້ນ ສີ່ຫ້າເທື່ອແລ້ວ. ນອນປ່າສີ່ຄືນ ເມືອມື້ນີ້ກໍບໍ່ຮູ້ຊິຮອດເຮືອນບໍ່ ບາງເທື່ອກໍຊິໄດ້ນອນອີກ ຢ້ານບໍ່ຮອດດອກ ຢ້ານມັນຄ່ຳ. ມັນມາຖືກຊ່ວງມັນເດ້ ໝາກກໍຢາກໝົດລະ. ເອົາ ໄດ້ເລີຍ ເຮົາຈຶ່ງຊິອັນນັ້ນໃໝ່ ເລາະນຳທາງກ່ອນ ເພື່ອພໍໄດ້ຍິງໂຕນົກໂຕໜູຕື່ມ. ຄືນນີ້ເຮົາກໍໄປນອນເຝົ້າກອງບັກໄຮ ຕົວເງິນໝົດຄືນ ຊອກຈັ່ງໃດກໍຊອກບໍ່ເຫັນ ຕຶດແຮງ. ໂອ້ ເສຍດາຍ ຕົວບັກໄຮເປັນຫຍັງຄາໄດ້ຕົວຮອກເມື່ອວານນີ້.